ໃນຊ່ວງນັ້ນນະ ເຂົາເຈົ້າຊື້ເປັນແຜ່ນລະ 5-6 ແສນກີບ ເຂົາເຈົ້າໄດ້ຕັກນຳ ຫົກກະປຸຍ ເຈັດກະປຸຍນະ. ຄຽງບ່ອນເຂົາເຈົ້າຢາກຊອຍອາຫານ ຊອຍລາບ ຊອຍຫຍັງ ໜ້າຈະແມ່ນຢູ່ຈຸດນີ້ແຫຼະ. ທັງຝົນ ທັງລົມ ທັງເຫັບຕົກ ໄມ້ລົ້ມທັບທາງບາດນີ້ ເຮັດແນວໃດບາດນີ້? ຮະ? ອ້າວ ອ້າວ ອ້າວ. ຍາມຕອນແລງທຸກຄົນເອີຍ ຕອນນີ້ເວລາໜ້າຈະປະມານ 14 ໂມງ ເກືອບເຄິ່ງນີ້ແຫຼະ ຫຼືວ່າ 2 ໂມງເຄິ່ງ. ສຽງຄໍບ່າວເຄກໍອາດຈະທຸ່ມໆແດ່ ເນື່ອງຈາກວ່າບ່າວເຄເປັນຫວັດມາສອງສາມມື້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າ. ຕອນນີ້ມາຢູ່ທີ່ໝູ່ບ້ານປ່າແຫ່ງໜຶ່ງ ທຸກຄົນເອີຍ ນີ້ແຫຼະ ບ່າວເຄຈະພາທຸກຄົນໄປທ່ຽວບ້ານປ່າແຫ່ງໜຶ່ງຢູ່ຈຸດນີ້ ທີ່ຢູ່ຕິດກັບສາຍເຊບັ້ງຫຽງທຸກຄົນເອີຍ. ອັນນີ້ມັນໜ້າຈະແມ່ນກົກໝາກຕອງເລີຍເດ້ ກຳລັງເປັນໝາກຕອນນີ້ ແຕ່ວ່າມັນກະຍັງບໍ່ທັນໄດ້ຮອດລະດູການສຸກ ເພື່ອຊິສຸກກະມັນໜ້າຈະຮອດຊ່ວງອັນກ່ຽວເຂົ້າກ່ຽວຫຍັງເພື່ອຊິສຸກເດ້. ຕອນນີ້ຍັງບໍ່ທັນໄດ້ສຸກທຸກຄົນເອີຍ. ນີ້ບັນຍາກາດມັນຈະເປັນສີຂຽວແບບນີ້ເລີຍນະ. ທາງພຸ້ນໜ້າຈະແມ່ນເຮືອນຊານເຂົາເຈົ້າ. ອັນນີ້ມັນໜ້າຈະແມ່ນເຕັມໄປດ້ວຍຜົນລະປູກ ຫຼືວ່າຜົນລະໄມ້ຂອງເຂົາເຈົ້າ. ເຮົາຈະໄດ້ເຫັນສີຂຽວສີຫຍັງໄປກັນເບິດ. ອັນນີ້ໜ້າຈະແມ່ນທາງເຂົາເຈົ້າໄປເອົານ້ຳກິນເດ້ ໄປຕັກເອົານ້ຳກິນ ໜ້າຈະແມ່ນທາງໂຕນີ້ແຫຼະ. ນີ້ມາຢູ່ຈຸດນີ້ ມາເບິ່ງເຂົາເຈົ້ານີ້ກຳລັງອອກກຳລັງກາຍອີ່ຫຍັງ ສຽງປາກເຂົາເຈົ້າ. ຈຸດຮົ່ມເຢັນດີເດ້ ຖ້າວ່າເຕະເບິດມື້ກະບໍ່ມີຮ້ອນບໍ່ມີຫຍັງເດ້ ຈຸດຮົ່ມເຢັນດີເດ້. ທາງພຸ້ນມັນໜ້າເຊບັ້ງຫຽງເລີຍທຸກຄົນ. ເຕະ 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 ປີນ. ໄດ້ຍ່າງອອກຈາກຈຸດເຂົາເຈົ້າໄດ້ເຕະກະຕໍ້ ຫຼືວ່າອອກກຳລັງກາຍຍາມຕອນແລງຊົ່ວໂມງນີ້ ເຂົາເຈົ້າກໍມາອອກຢູ່ນີ້ ກໍຖືວ່າຮົ່ມເຢັນດີເດ້ຈຸດນີ້ນະ. ມີກົກໄມ້ ມັນເປັນຮົ່ມ ບໍ່ໄດ້ມີແສງແດດອີ່ຫຍັງເລີຍ ຖືວ່າເຮົາເຕະຕໍ່ກໍຖືວ່າມ່ວນເດ້ ມ່ວນສຸດເລີຍນະ. ໃນຊ່ວງຫຼັງໆ ບ່າວເຄກໍມັກເດ້ ກັບການເຕະກະຕໍ້ອີ່ຫຍັງ. ຊ່ວງນີ້ບໍ່ຄ່ອຍຈະເຕະປານໃດ. ຕອນນີ້ກໍຖືວ່າຍັງຢູ່ໃນໝູ່ບ້ານ ກຳລັງທ່ຽວຊົມໃນໝູ່ບ້ານໃຫ້ທຸກຄົນໄດ້ເບິ່ງນະ ຊ່ວງນີ້ທຸກຄົນເອີຍ. ເອົາ ກົກໄມ້ກົກຕອກ ບໍ່ວ່າຊິເປັນໝາກມ່ວງ ໝາກຂາມ ໝາກພ້າວ ກໍໜ້າຈະສູງໆ ຢ່າງທີ່ເຫັນນີ້ເລີຍ ບໍ່ອຶດບໍ່ຢາກໝູ່ບ້ານເຂົາເຈົ້າ. ທຸກຄົນເອີຍ ເຂົ້າຈຸດນີ້ກ່ອນ ໄປເບິ່ງອັນນີ້ ມັນໜ້າຈະແມ່ນໄມ້ ໜ້າຈະແມ່ນໄມ້ແປ້ນທີ່ເຂົາເຈົ້າໄດ້ເລື່ອຍ ຕາມເບິ່ງນະ. ໄມ້ສີເຫຼືອງໆ ໄມ້ສີເຫຼືອງໆ ອີ່ຫຍັງ ມັນໜ້າຈະແມ່ນເຂົາເຈົ້າໄດ້ເຮັດເຮືອ ຊິເຮັດເຮືອອີ່ຫຍັງໄດ້ນີ້ນະ. ອັນນີ້ແຫຼະ ຢູ່ເຂດນີ້ກະສ່ວນຫຼາຍນະ ເຂົາເຈົ້ານິຍົມກັນເອົາໄມ້ມາເຮັດເຮືອ ແຕ່ວ່າຕອນນີ້ນະ ເຂົາເຈົ້າຍັງບໍ່ທັນໄດ້ເຮັດ. ຕາມເບິ່ງນີ້ມີແຕ່ເຂົາເຈົ້າຍັງເຮັດເຮືອແຫຼະ ເຂົາເຈົ້າຕ້ອງໄດ້ເລື່ອຍໄດ້ຫຍັງ. ຄົນມາແຕ່ພູແຕ່ຜາ ພໍແຮງເດ້ ແຕ່ພູແຕ່ຜາ ແຕ່ປ່າແຕ່ດົງ ຕ້ອງໄດ້ແກ່ໃສ່ລົດຖົງລົດໄຖເລີຍແຫຼະ ລົດອີເຕັນນີ້ແຫຼະ ເພື່ອຊິຮອດເຮືອນກະບໍ່ທຳມະດາ. ມັນໜ້າຈະໜັກ ແຜ່ນໜຶ່ງກະຕົກຢູ່ 100 ປາຍກິໂລເລີຍ. ທາງນີ້ກໍໜ້າຈະແມ່ນຟືນນະ ຟືນເຂົາເຈົ້າ ເມື່ອຮອດລະດູໜໍ່ມົງໜໍ່ໄມ້ແລ້ວເຂົາເຈົ້າຈະເຮັດ. ຕອນນີ້ນະ ຝົນມັນກຳລັງຕົກເລີຍ ກຳລັງຕົກເລີຍ. ງົວກະມັນຈະເມືອບ້ານເອງມັນນີ້ ມັນຈະເລຍກິນເກືອອີ່ຫຍັງເລີຍນະ. ກຳລັງຍ່າງໄປເລີຍຕອນນີ້ນະ ກຳລັງຍ່າງໄປຕາມໝູ່ບ້ານທຸກຄົນເອີຍ. ເຮືອນຊານກະຢ່າງທີ່ທຸກຄົນໄດ້ເຫັນນີ້ນະ ໜ້າຈະມີເຮືອນຫຼັງແປ້ນ ສ່ວນຫຼາຍກະເຮືອນແປ້ນຫຼັງໃຫຍ່ໆແບບນີ້ແຫຼະ. ໂອ້ ຢາກເຮັດບຸກຫຼາຍຄົນ ອູ້ ໄທຢູ່ແຕ່ແຫຼະ ໄທເຕັມຕົວຕະກີ້. ເຈົ້າກຳລັງເອົາລົງຟືນຈາກລົດໄຖນີ້ແຫຼະຕອນແລງທຸກຄົນ. ບາງຄຳ ເຮັດລະຈູເຕດອູເຕີນວ່າໄປທ່ຽວ. ນີ້ແຫຼະທຸກຄົນເອີຍນະ ການແຕ່ງຢູ່ຄົວກິນຢູ່ເຂດນີ້ກໍຕ້ອງອາໄສຟືນໃຊ້ໄຟ. ນີ້ເຂົາເຈົ້າຈະຝັງຫຼັກແບບນີ້ ກໍຖືວ່າເປັນເຂດເປັນແດນ ເປັນຊາຍດົງຊາຍແດນອີ່ຫຍັງເດ້ ຕ້ອງໄດ້ຝັງຫຼັກ. ຫຼັງຈາກທີ່ຝັງຫຼັກແລ້ວ ເຂົາເຈົ້າກໍຈະມາເອົາຕາໜົງຕາໜ່າງ ຊື້ເຫຼັກຕາໜ່າງມາອ້ອມເລີຍ ຂອບເຂດເຮືອນຊານນະ. ນີ້ແຫຼະທຸກຄົນເອີຍ ຝົນກໍໜ້າຈະຕົກ ກຳລັງຕົກເລີຍ. ອັນນີ້ຄືແສງໂຊລາເຊວໄຟຟ້າຂອງບ້ານເຮົານີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານທີ່ຍັງບໍ່ທັນໄດ້ມີໄຟ ກໍເຮົາຈະເຫັນໃນນີ້ ອັນນີ້ແຫຼະທີ່ບໍ່ຂາດສາຍຕາ. ອັນນີ້ມັນໜ້າຈະຫຼາຍໆເລີຍ ໜຶ່ງ ສອງ ສາມ ສີ່ ມັນໜ້າຈະມີສີ່ແຜ່ນເລີຍ. ໃນຊ່ວງນັ້ນນະ ເຂົາເຈົ້າຊື້ເປັນແຜ່ນລະ 5-6 ແສນກີບ ບໍ່ແມ່ນດອກ ແຜ່ນລະ 7 ແສນນະ ໃນຊ່ວງນັ້ນ. ສັດລ້ຽງເຂົາເຈົ້າກໍງ່າຍເດ້ ຕາມເບິ່ງ ຮອດໂມງຮອດຍາມ ມັນກໍຈະເມືອແບບອັດຕະໂນມັດເອງມັນເລີຍ. ມາຢູ່ຈຸດນີ້ທຸກຄົນເອີຍນະ ໃນວິດີໂອກ່ອນກໍບ່າວເຄໃຫ້ທຸກຄົນໄດ້ເບິ່ງນະ. ຈຸດນີ້ຄືຈຸດເປັນເຮືອນທີ່ກຳລັງກະກຽມງານແຕ່ງ ຫຼືວ່າກຳລັງຕຽມງານແຕ່ງເລີຍ. ທາງນີ້ເຮົາຈະເຫັນຟືນນີ້ ແລະກະນ້ຳ ເຂົາເຈົ້າຕັກນ້ຳ ໃນວິດີໂອກ່ອນກະອາດຈະເຫັນເຂົາເຈົ້າໄດ້ຕັກນ້ຳ ຫົກກະພຸຍ ເຈັດກະພຸຍນ້ຳ. ອັນນີ້ເຂົາເຈົ້າກະກຽມຕຽງບ່ອນຢາກແຕ່ງຢູ່ຄົວກິນ ຫຼືວ່າຄົວອາຫານໄດ໋. ພໍໄດ້ຮອດມື້ແຕ່ງກະເຂົາເຈົ້າມັນໜ້າຈະແຕ່ງຢູ່ຄົວກິນອາຫານຢູ່ຈຸດນີ້ແຫຼະ. ນີ້ເດ້ ຢູ່ເຂດນີ້ກະນິຍົມກັນເຮັດຂຽງ. ອັນນີ້ເປັນຂຽງບ່ອນເຂົາເຈົ້າຢາກຊອຍອາຫານ ຊອຍລາບ ຊອຍຫຍັງ ໜ້າຈະແມ່ນຢູ່ຈຸດນີ້ແຫຼະ. ຄັກເດ້ທຸກຄົນ ເຂົາເຈົ້າເຮັດໄວ້ ມາຢູ່ຈຸດນີ້ເລີຍ ຈຸດໂຮມນີ້ ເຂົາເຈົ້າຈະແຕ່ງຢູ່ຄົວກິນອາຫານຢູ່ຈຸດນີ້ແຫຼະ. ມີໄມ້ ເອົາເລີຍ ເຈົ້າເລີຍ ເຂົາເຈົ້າເອີ້ນກິນເຂົ້າ ຖ້າວ່າເຫັນນະ ເອີ້ນກິນເຂົ້າແບບນັ້ນເລີຍ. ນີ້ກໍແມ່ນຟືນໃສ່ຄອບຄົວເຮືອນ ເຂົາເຈົ້າກໍຫາມາແຕ່ດົງແຕ່ປ່າ. ຊ່ວງໆນີ້ນະ ເຂົາເຈົ້າກໍຫາມາແຕ່ໄຮ່ ໄຮ່ປີກາຍນີ້ ແລ້ວກໍເຂົາເຈົ້າມາກອງໄວ້ບ່ອນດຽວ ແລ້ວຢືມລົດຖົງລົດໄຖເຂົາເຈົ້າມາແກ່ໃສ່ ແກ່ເມືອເຮືອນເມືອບ້ານແບບນີ້ເລີຍ. ນີ້ຄືຟືນຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນອີ່ຫຍັງເລີຍກໍວ່າໄດ້. ກັບມາແຕ່ໝູ່ບ້ານເຂົາເຈົ້າທຸກຄົນເອີຍ ເຫັນຝົນຕົກກໍເລີຍອອກມາໄວໆ ພໍມາຮອດນີ້ຝົນກໍມາທັນທີເລີຍ ກໍເລີຍຫຼົບຝົນຢູ່ໃນຖຽງນາເຂົາເຈົ້ານີ້ ກໍຖືວ່າເປັນຊົ່ວໂມງໜຶ່ງເລີຍ. ໂອ້ ທັງຝົນ ທັງລົມ ທັງເຫັບຕົກ. ເອົາ ຕອນນີ້ກໍກຳລັງຊິລົງຈາກຖຽງນານັ້ນແຫຼະ. ທຸກຄົນເອີຍ ຝົນເຮັດນີ້ ຕອນນີ້ກໍກຳລັງເມືອບ້ານ ຈັກລອດຈັກບໍ່ນະ ເພາະວ່າບາງທີກໍຈະມີນ້ຳຫ້ວຍນະ ມີນ້ຳຫ້ວຍ ແລ້ວກໍມີອີ່ຫຍັງແດ່ ມັນມື່ນແດ່ທຸກຄົນເອີຍນະ. ກຳລັງຊິເມືອເລີຍຕອນນີ້. ເອົາ ທຸກຄົນເອີຍ ໄດ້ພໍ້ເຂົາເຈົ້ານັ້ນ ເຂົາເຈົ້ານັ້ນກໍໜ້າຈະເມືອກ່ອນນະ. ໂອ້ ວ່າຊິທ່ຽວຊົມໃຫ້ທຸກຄົນໄດ້ເບິ່ງ ແຕ່ວ່າອາດຊິເຫັນຝົນຕົກກໍເລີຍບໍ່ໄດ້ທ່ຽວຊົມເລີຍທຸກຄົນເອີຍ. ໂອ້ໂຕ ນະແກ. ໄມ້ລົ້ມທັບທາງບາດນີ້ ເຮັດແນວໃດບາດນີ້? ຮະ? ເບິ່ນບໍ່? ໂດນເມຍນີ້ເຕີໆ ນ້ອງເມຍນີ້ ເຍະເດີຍ. ອ້າວ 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 ເປາະເບິ່ນບໍ່? ຍື້ຍ ຜ່ານໄປເປັນ 1 ນາທີ ໃນລະຫວ່າງທາງໄມ້ອາດຈະທັບທາງເດ້ທຸກຄົນ ລົ້ມທັບທາງເລີຍຢູ່ຈຸດນັ້ນ ເຮົາຕ້ອງໄດ້ແວ່ນະ. ດີແຕ່ພໍອ້າຍໆເພິ່ນເຂົາເຈົ້າມາແຕ່ວຽກ ເຂົາເຈົ້າກໍເລີຍຊ່ວຍ. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານແລ້ວ. ອໍ ອ້າວ ເລະມື້ນັ້ນກະບັງແຍງເລີຍ. ໂອ້ ນະ ໄດ້ບັງແຍງຟືນໂທມເລີຍ. ໂອ້ ໂອ້ ເຂົາເຈົ້າຮອດຄ່ຳອີ່ຫຍັງ. ຢ່າເອົາໄປເມຍຕະ ເຕັມທີ່ເມຍຕະ. ເອີຍ ເມຍເດ້ ກາເມຍກາກໍຢ່າ ຄົບສຸດແຫຼະ. ຮະ ແຕ່ຫົວນ້ອງພຸດ. ເບິ່ງ ເລື່ອງເຮົາພີ່ນ້ອງ. ເອີຍ.